ແຕ່ວ່າພຸດທະເຈົ້າວ່າ ຖ້າບຸກຄົນໃດມີສັດທາ ມີຄວາມເຫຼື້ອມໃສນີ້ ໄປທຳບຸນກັບພະບໍ່ມີສິນມີທຳນີ້ ບຸນນີ້ກໍຍັງນັບປະມານບໍ່ໄດ້ ພຸດທະເຈົ້າກໍຍັງໄດ້ບຸນຫຼາຍ. ຫຼາຍສ່ຳໃດແມ່ໃຫຍ່? ໄດ້ບຸນຫຼາຍສ່ຳປຽບເໝືອນນ້ຳໃນມະຫາສະໝຸດ ນ້ຳທະເລ. ຈະຮູ້ວ່າມັນຫຼາຍສ່ຳໃດເນາະ? ນ້ຳຂອງກໍຍັງວ່າຫຼາຍພໍແຮງເນາະ, ຖ້າໄປເວົ້ານ້ຳມະຫາສະໝຸດ ນ້ຳທະເລນີ້ແຮ່ງຫຼາຍ. ບຸນຄືກັນທີ່ເຮົາໄດ້ກະທຳ ຖວາຍສັງຄະທານໃຫ້ແກ່ສົງຜູ້ມີສິນມີທຳນີ້ ບຸນຍັງນັບປະມານບໍ່ໄດ້. ນັ້ນແຫຼະ ພຸດທະເຈົ້າວ່າການທຳບຸນໃຫ້ທານກັບພະສົງນີ້ ຈຶ່ງໄດ້ອານິສົງຫຼາຍ ໄດ້ບຸນຫຼາຍໃນການໃຫ້. ໃຫ້ຄົນທົ່ວໄປແມ້ຊິໃຫ້ເປັນໝື່ນ ເປັນແສນ ເປັນລ້ານ ກໍສູ້ໃຫ້ພະສົງທີ່ມີສິນບໍ່ໄດ້ເນາະ. ຫຼືວ່າອອກຕົນຍາດໂຍມເປັນຜູ້ມີສິນ ກໍໄດ້ບຸນຄືກັນເດ້. ຜູ້ໃດມີສິນຫ້າ ຖືສິນອຸໂບສົດນີ້ນະ ຜູ້ໃດໄປທຳບຸນກັບຜູ້ນັ້ນກໍໄດ້ບຸນຫຼາຍຄືກັນ. ຈົວນ້ອຍຖືສິນ 10 ນີ້ນະ ເຮົາມາທຳບຸນ ພະສົງອົງຄະເຈົ້າມີສິນປາຕິໂມກນະ ເຮົາມາທຳບຸນໃຫ້ທານ ມັນກໍໄດ້ອານິສົງ ໄດ້ບຸນຫຼາຍ. ແຕ່ວ່າໄປທຳກັບພະອະລິຍະບຸກຄົນບັດນີ້ ໃຫ້ແກ່ພະໂສດາ ສະກິທາ ອະນາຄາ ອະລະຫັນນີ້ ບໍ່ຕ້ອງເວົ້າເຖິງວ່າມັນຊິໄດ້ຫຼາຍປານໃດບຸນ ນັບປະມານບໍ່ໄດ້ ຫຼາຍຈົນນັບບໍ່ໄດ້ເນາະ. ຄິດເບິ່ງມັນຫຼາຍສ່ຳໃດ ຈົນນັບບໍ່ໄດ້ ຄວາມຫຼາຍເນາະ. ອັນນີ້ເພິ່ນວ່າການທຳບຸນໃຫ້ທານກັບພະສົງອົງຄະເຈົ້າ ຍັງໄດ້ບຸນຫຼາຍ. ອັນນີ້ເພິ່ນວ່າເຮົາເປັນອຸບາສົກອຸບາສິກາແກ້ວນີ້ ບໍ່ຖືມົງຄົນຕື່ນຂ່າວ ໃຫ້ເຊື່ອກຳຄືການກະທຳ. ຂໍ້ທີສາມ. ຂໍ້ທີສີ່ ບັດນີ້ ບໍ່ສະແຫວງຫາບຸນນອກສາສະໜາ ຄືເຮົາບໍ່ໄປທຳບຸນນອກສາສະໜາອື່ນ ສາສະໜາພຣາມ, ສາສະໜາຮິນດູ, ສາສະໜາເຊນ ທີ່ເຮົາ ສາສະໜາອື່ນເນາະ ບໍ່ໄປທຳບຸນກັບພວກນັ້ນເນາະ. ແຕ່ວ່າເຮົານີ້ກໍຍັງຖືກັນຢູ່ເນາະ, ເຮົານີ້ເປັນຊາວພຸດ ຊາວພຸດກໍຍັງຖືພຣາມເດ້ເຮົານີ້ ແມ່ນບໍ່ພໍ່ໃຫຍ່ແມ່ໃຫຍ່? ຖືພຣາມແນວໃດ? ເຮົາຍັງຫາເລີກຫາຍາມ ຖືມື້ນັ້ນດີມື້ນີ້ບໍ່ດີຊັ້ນນີ້ ເປັນຂອງພຣາມເບິດເດ້ພວກນັ້ນນະ. ພະພຸດທະເຈົ້າເພິ່ນບໍ່ໄດ້ສອນແນວນັ້ນເດ້ ເລີກດີຍາມດີນະ. ເລີກດີຍາມດີຂອງພະເຈົ້າແນວໃດນີ້? ຄິດດີ ເວົ້າດີ ກະທຳດີນີ້ ນັ້ນແຫຼະຍາມດີເພິ່ນວ່າ. ບໍ່ໄດ້ກ່ຽວກັບເລີກກັບຍາມໃດ. ເຮົານີ້ ໂອ້ຍ ເພິ່ນຄ່ຳ ໂຕນີ້ຄ່ຳ ເພິ່ນວ່າ. ເຫັນບໍ່ ເອົາຜົວເອົາເມຍນະ ງານດອງນະ ຕ້ອງຫາມື້ຫາເລີກຫາຍາມ. ບາງເທື່ອຫາຍາມດີປານໃດກະປະກັນຄືເກົ່າ, ບາງເທື່ອກະໄດ້ເອົາກັນ. ເຮີ້ຍ ມັນດີຫື? ບໍ່ໄດ້ດີນຳມື້ນຳວັນເນາະ, ມັນດີນຳຄົນພຸ້ນນະ. ພະເຈົ້າເພິ່ນສອນນະ ຍາມດີເລີກດີ ມົງຄົນດີນີ້ ຄືການກະທຳຄວາມດີ. ຄືເຮົາທັງຫຼາຍນີ້ ເວລາຄິດດີຍາມໃດນີ້ ດີຍາມນັ້ນ ຄືເຮັດຄວາມດີເນາະ. ພະເຈົ້າວ່າເຮັດດີຍາມໃດກໍດີຍາມນັ້ນ, ເຮັດດີກາງເວັນກາງຄືນກໍດີກາງຄືນ, ເຮັດດີກາງເວັນກໍດີກາງເວັນ, ເຮັດຍາມໃດດີຍາມນັ້ນ ເພິ່ນວ່າ. ນັ້ນແຫຼະເພິ່ນວ່າຍາມດີ. ຍາມບໍ່ດີເດ້ບັດນີ້ ຄືເຮັດຊົ່ວນະ, ຄືເຮົາເຮັດຊົ່ວ ເຮັດແນວບໍ່ດີ ເຮັດຍາມໃດກໍບໍ່ດີຍາມນັ້ນ ເພິ່ນວ່າ. ເພິ່ນຊິຫາເລີກຫາຍາມກໍຢ່າ ຖ້າເຮັດແນວບໍ່ດີນີ້ ຄືເຮົານີ້ ໂອ້ ຊິຫາເລີກຫາຍາມກ່ອນຊິໄປລັກຂອງເຂົານີ້ ມັນດີບໍ່ ເຈົ້າວ່າ? ມັນຊິດີບໍ່ໄປລັກຂອງເຂົາເນາະ? ໄປຫາປຸ້ນຫາຈີ້ຫາຂ້າເຂົານີ້ ຊິຫາເລີກຫາຍາມປານໃດກໍຢ່າ ໄປເຮັດຄວາມຊົ່ວ ມັນກໍບໍ່ດີຄືເກົ່າ. ນັ້ນແຫຼະເພິ່ນວ່າ ອັນນັ້ນນັ້ນ ຄືພຣາມເຂົາສອນກັນເນາະ ວ່າມື້ນັ້ນດີ ມື້ນີ້ດີ, ແຕ່ວ່າພະພຸດທະເຈົ້າເພິ່ນບໍ່ໄດ້ສອນແນວນັ້ນເນາະ. ການເຮົາຈະມີເລີກດີຍາມດີ ຄືການກະທຳ ບໍ່ວ່າຊົ່ວບໍ່ວ່າດີນະ, ບຸກຄົນທຳຍາມໃດກໍໄດ້ຍາມນັ້ນ ຄວາມດີນະ. ຄວາມຊົ່ວຄືກັນ ທຳກາງຄືນກໍຊົ່ວກາງຄືນ, ທຳກາງເວັນກໍຊົ່ວກາງເວັນ, ເຮັດຜູ້ດຽວກໍຊົ່ວຜູ້ດຽວ ເຮັດຄວາມຊົ່ວເນາະ. ເຮັດຄວາມດີຄືກັນ ເຮັດຍາມໃດກໍດີຍາມນັ້ນ. ເຮັດບຸນນະ ເຮັດແນວບຸນ ເຮັດແນວດີເນາະ, ເຮັດຜູ້ດຽວກໍດີຜູ້ດຽວ, ເຮັດຫຼາຍຄົນກໍດີຫຼາຍຄົນ, ເຮັດຍາມຄ່ຳຍາມແລງກໍດີຍາມນັ້ນແຫຼະ. ເຮັດຄວາມດີເດ້ ບໍ່ໄດ້ວ່າຜູ້ນັ້ນຜູ້ນີ້ເຫັນຈັ່ງຊິດີເນາະ. ອັນນີ້ແຫຼະເພິ່ນວ່າ ທີ່ພະເຈົ້າເພິ່ນສອນບໍ່ໃຫ້ ເຮົາບໍ່ໃຫ້ທຳບຸນນອກສາສະໜາອື່ນ. ເປັນຫຍັງ? ການເຮົາທຳບຸນນອກສາສະໜາອື່ນ ມັນຈະໄດ້ບຸນບໍ່ຫຼາຍເນາະ, ບໍ່ຄືທຳບຸນໃນທາງສາສະໜາ ຄືພະເຈົ້າເພິ່ນສອນ. ເພາະວ່າ ສາສະໜາອື່ນນັ້ນຈະບໍ່ມີພະອະລິຍະບຸກຄົນ, ບໍ່ມີພະໂສດາ ສະກິທາ ອະນາຄາ ອະລະຫັນເນາະ ໃນການທຳບຸນໃຫ້ທານນະ. ຖ້າແມ່ອອກທານໃຫ້ແກ່ພະອະລິຍະບຸກຄົນນີ້ ແມ່ນເຮົາຊິທານມື້ອື່ນນີ້ເນາະ ຄືແມ່ອອກ ລາງເທື່ອນີ້ ມີສັດທາ ມີທຳບຸນ ພະສົງເຈົ້າ ມື້ອື່ນຊິອອກບິນທະບາດຕາມທາງ ເຮົາມີສັດທາທຳບຸນ ແມ່ນເຮົາຊິມີເຂົ້າຕິບໜຶ່ງ ມີແຈ່ວຖ້ວຍໜຶ່ງ ມີຜັກກຳໜຶ່ງນີ້ ເຮົາໃຫ້ທານນີ້ນະ ໃຫ້ສ່ຳນີ້ເດີ ບໍ່ຕ້ອງໃຫ້ວ່າໃຫ້ຫຼາຍດອກ ໃຫ້ທານນະ ບຸນນີ້ນັບປະມານບໍ່ໄດ້ເນາະ ໄດ້ບຸນຫຼາຍ. ປຽບທຽບວ່າຄືພະຢູ່ນີ້ເນາະ ອົງໃດອົງໜຶ່ງເພິ່ນຮູ້ທຳ ເປັນພະໂສດາບັນຈັ່ງຊີ້ເນາະ ຍົກຕົວຢ່າງເນາະ ເພິ່ນບັນລຸທຳໂສດາບັນນີ້ ເຮົາໃຫ້ອາຫານການກິນໜ້ອຍດຽວນີ້ ບຸນນີ້ນັບປະມານບໍ່ໄດ້ ແມ່ອອກ ວ່າຊິໄດ້ຫຼາຍປານໃດນີ້ ຫຼາຍແຮງຈະນັບບໍ່ໄດ້ ໃນການທຳບຸນໃຫ້ທານ ໃຫ້ເທື່ອດຽວເດ້ຫາ ເຮົາໃຫ້ເຂົ້ານ້ຳໂພຊະນາອາຫານນະ ໃຫ້ແກ່ພະເພິ່ນໄດ້ບັນລຸທຳນະ ໄດ້ອານິສົງຫຼາຍ ໄດ້ບຸນຫຼາຍນະ ໄດ້ບຸນຫຼາຍສ່ຳໃດ? ຫຼາຍກວ່າເຮົາໄປໃຫ້ຄົນທຳມະດາທົ່ວໄປເປັນໝື່ນ ເປັນແສນ ເປັນລ້ານຄົນ ຍັງໄດ້ອານິສົງບໍ່ຫຼາຍເທົ່າໃຫ້ພະໂສດາບັນຄົນດຽວ ໃຫ້ເທື່ອດຽວນີ້ ບຸນຍັງໄດ້ຫຼາຍກວ່າຫັ້ນອີກ. ໃຫ້ແກ່ພະໂສດາບັນຍັງສູ້ພະສະກະທາຄາມີບໍ່ໄດ້ເນາະ ໃຫ້ທານເປັນຮ້ອຍເທື່ອຍັງໃຫ້ສູ້ພະສະກະທາຄາມີເທື່ອດຽວບໍ່ໄດ້ ໃຫ້ແກ່ພະສະກະທາຄາມີຍັງບໍ່ສູ້ພະອະນາຄາມີເນາະ ໃຫ້ແກ່ພະອະນາຄາມີຍັງສູ້ພະອະລະຫັນບໍ່ໄດ້ ໃຫ້ແກ່ພະອະລະຫັນຍັງສູ້ພະປັດເຈກພຸດທະເຈົ້າບໍ່ໄດ້ ໃຫ້ແກ່ພະປັດເຈກພຸດທະເຈົ້າກໍຍັງບໍ່ສູ້ໃຫ້ແກ່ພະພຸດທະເຈົ້າ ໄດ້ບຸນຫຼາຍ ໄດ້ບຸນຫຼາຍກວ່າຫັ້ນຄືໃຫ້ສັງຄະທານ ພຸດທະເຈົ້າວ່າ ຄືເຮົາທັງຫຼາຍເນາະ ແຕ່ສະໄໝຄັ້ງພຸດທະເຈົ້ານີ້ ໃຫ້ແກ່ສົງສາວົກຂອງພຸດທະເຈົ້າແຫຼະ ມີພະພຸດທະເຈົ້າເປັນປະມຸກປະທານ ກໍຄືຖວາຍເປັນສັງຄະທານນັ້ນເອງ. ການຖວາຍເປັນສັງຄະທານໄດ້ບຸນຫຼາຍໃນການໃຫ້ທານ. ແຕ່ວ່າການໃຫ້ວັດຖຸສິ່ງຂອງທີ່ໄດ້ບຸນຫຼາຍທີ່ສຸດໃນການໃຫ້ ພຸດທະເຈົ້າວ່າ ສ້າງກຸຕິວິຫານໃຫ້ແກ່ສົງມາຈາກທິດທັງສີ່ ອັນນີ້ໄດ້ບຸນຫຼາຍທີ່ສຸດໃນການໃຫ້ວັດຖຸສິ່ງຂອງ ໄດ້ບຸນຫຼາຍກວ່າໃຫ້ແກ່ພະພຸດທະເຈົ້າອີກ ໄດ້ບຸນຫຼາຍກວ່າສັງຄະທານເນາະ. ເຮົາຖວາຍສ້າງກຸຕິວິຫານນີ້ ກຸຕິກໍຢ່າຄິດວ່າມັນຫຼັງໃຫຍ່ໆເນາະ ຫຼັງນ້ອຍໆ ພະເພິ່ນນອນໄດ້ອົງດຽວກໍເອີ້ນວ່າກຸຕິແລ້ວ. ເຮົາສ້າງກຸຕິນະ ມີໃຜໄດ້ເຄີຍສ້າງແມ່ໃຫຍ່ ສ້າງກຸຕິຖວາຍແກ່ຍາຄູນະ ຫຼັງນ້ອຍໆຫາ ປະມານ 3-4 ແມັດນີ້ນະ ຍາຄູເພິ່ນນອນອົງດຽວໄດ້ ສ່ຳນັ້ນແຫຼະເພິ່ນວ່າ ກໍໄດ້ແລ້ວບຸນນະ ໄດ້ບຸນຫຼາຍອີກໃນການສ້າງເນາະ ກຸຕິວິຫານໃຫ້ແກ່ສົງ. ຄືຄູບາອາຈານມານີ້ ເພິ່ນກໍໄດ້ພັກພາອາໄສ ຫຼືວ່າເພິ່ນຢູ່ໃນວັດນີ້ ເພິ່ນກໍໄດ້ອາໄສຢູ່ເນາະ. ການສ້າງກຸຕິວິຫານ ຈັ່ງວ່າໄດ້ບຸນຫຼາຍ ອານິສົງຫຼາຍ. ແລະ ຂໍ້ສຸດທ້າຍເພິ່ນວ່າ ເຮົາທຳບຸນແຕ່ໃນທາງສາສະໜາ ຄືເຮົາທັງຫຼາຍເນາະ ພາກັນມາທຳບຸນໃຫ້ທານແກ່ພະສົງອົງຄະເຈົ້າ ຜູ້ປະພຶດປະຕິບັດ ປະຕິບັດດີປະຕິບັດຊອບ ຫຼືວ່າຄູບາອາຈານເພິ່ນຢູ່ໃນວັດນີ້ ເຮົາມາທຳບຸນໃຫ້ທານ ວັນສິນວັນພະ ເຮົາກໍພາກັນມາທຳບຸນໃຫ້ທານ ຫຼືວ່າງານບຸນຕ່າງໆເນາະ ເຮົາພາກັນເຮັດກັນທຳນະ. ອັນນີ້ແຫຼະເພິ່ນວ່າ ກໍຊິໄດ້ບຸນຫຼາຍອານິສົງຫຼາຍໃນການໃຫ້ເນາະ. ອັນນີ້ຄືອຸບາສົກອຸບາສິກາແກ້ວ ເພິ່ນວ່າ ຟັງຄັກໆເດ້ ເປັນຜູ້ມີສັດທາ ເປັນຜູ້ມີສິນ ເປັນຜູ້ບໍ່ຖືມົງຄົນຕື່ນຂ່າວເຊື່ອກຳ ບໍ່ທຳບຸນນອກສາສະໜາ ສະແຫວງຫາບຸນແຕ່ໃນທາງສາສະໜາເທົ່ານັ້ນ. ອັນນີ້ຄືອຸບາສົກອຸບາສິກາແກ້ວ ເປັນຜູ້ປະເສີດ. ບາດນີ້ອຸບາສົກອຸບາສິກາຈັນທານ ບາດນີ້ ຟັງເອົາເດີ ບາດນີ້ ອຸບາສົກອຸບາຈັນທານ ເປັນອຸບາສົກອຸບາສິກາທີ່ທຸກຍາກ ພາສາບ້ານເຮົານະ. ແມ່ນວ່າຊິເປັນອຸບາສົກອຸບາສິກາກໍຢ່າເນາະ ຄືເຮົານັບຖືພຸດກໍຢ່າ ແຕ່ວ່າເປັນຜູ້ບໍ່ມີສັດທາ ເປັນຜູ້ບໍ່ມີສິນ ເປັນຜູ້ຖືມົງຄົນຕື່ນຂ່າວ ທຳບຸນນອກສາສະໜາ ບາງຄົນນີ້ບໍ່ໄດ້ສົນໃຈເຂົ້າວັດເຂົ້າວານະ ຖ້າບຸນຂີ້ເຫຼົ້າຄັກ ໄປໄວ້ເປັນຫຍັງ? ບຸນໃດຂີ້ເຫຼົ້າແມ່ໃຫຍ່ ເຮັດບຸນປະເພນີຕ່າງໆ ແລ້ວຊື້ເຫຼົ້າຊື້ເບຍ ມີໝໍລຳມີເພງນັ້ນ ໄປແລ້ວບັດນີ້ ມັກຂະໜາດແນວນັ້ນນະ. ຄັນວ່າມາ ໂອ້ຍ ໄຫວ້ພະສວດມົນຈຳສິນພາວະນານີ້ແລ້ວແຫຼະ ຖອຍຫຼັງຈາກໆແຫຼະ ດຶງຄໍໄປກໍໄດ້ ແມ່ນບໍ່? ຄັນວ່າເຮັດບຸນກິນເຫຼົ້າເມົາສຸລາ ມີໝໍຮ້ອງໝໍລຳນີ້ ໂອ້ຍ ຈະເປັນໄປຫຼາຍຄັກ ຄືມື້ນີ້ແຫຼະ ຄັນລອງເບິ່ງນີ້ ຊື້ເຫຼົ້າຊື້ເບຍມາ ມີໝໍລຳມານີ້ ເຕັມວັດເລີຍນີ້ ແມ່ນບໍ່ແມ່ໃຫຍ່? ບໍ່ຕ້ອງວ່າເອີ້ນມາຍາກກວ່ານັ້ນນະ ເຫັນບໍ່ນະ? ແລະເຮົານີ້ທຳບຸນ ບາງເທື່ອເຮົາຄິດວ່າ ໂອ້ຍ ທຳບຸນໃນທາງສາສະໜາ ບາງເທື່ອເຮົາອາດຈະທຳບໍ່ຖືກກໍມີເນາະ. ເພາະວ່າພະພຸດທະເຈົ້າເພິ່ນບໍ່ໄດ້ສອນໃດ ເວລາທຳບຸນໃຫ້ທານ ບ້ານເຈົ້າທຳບຸນໃຫ້ທານ ເຈົ້າຕ້ອງຈ້າງໝໍລຳເລື່ອງ ຈ້າງວົງດົນຕີມາ ຊື້ເຫຼົ້າຊື້ເບຍມາກິນ ຂ້າຄວາຍຂ້າງົວ ພະເຈົ້າບໍ່ໄດ້ສອນເດ້ແນວນັ້ນນະ ໃນການເຮັດບຸນໃຫ້ທານເນາະ. ແມ່ໃຫຍ່ຢາກນອນ ກິນເຂົ້າດັງໂຕ ໂອ້ຍ ອັນນີ້ແຫຼະເພິ່ນວ່າ ເປັນຜູ້ທຳບຸນນອກສາສະໜານະ ບໍ່ສະແຫວງບຸນໃນທາງສາສະໜາ ແລະກະບໍ່ສະແຫວງຫາບຸນໃນທາງສາສະໜາ ບາງຄົນນະ ນັ້ນແຫຼະເພິ່ນວ່າ ເປັນອຸບາສົກອຸບາສິກາຈັນທານ. ແມ່ນຊິເປັນອຸບາສົກອຸບາສິກາຢູ່ ແຕ່ວ່າເປັນອຸບາສົກອຸບາສິກາຈັນທານ ເປັນອຸບາສົກທຸກຍາກລຳບາກ ບໍ່ສົນໃຈໃນສິນໃນທຳ. ເຮົານັບຖືພຸດຊື່ໆ ແຕ່ເຮົາບໍ່ຮູ້ຄວາມໝາຍວ່າ ເຮົາຊິຖືໄປເພື່ອຫຍັງເນາະ ຖືພຸດທະສາສະໜານະ. ເພາະວ່າການເຮົາຖືສາສະໜາພຸດນີ້ ເປັນສິ່ງທີ່ສຳຄັນເນາະ ຖືວ່າເຮົານີ້ເປັນຜູ້ມີບຸນຫຼາຍ ເຮົາໄດ້ນັບຖືສາສະໜາພຸດ ໄດ້ພໍ້ຄຳສອນພະພຸດທະເຈົ້າ ຄືວ່າບຸນຫຼາຍ. ເພາະວ່າການເຮົານັບຖືພະພຸດ ພະທຳ ພະສົງ ເປັນທີ່ເພິ່ງເປັນສະລະນະນີ້ ຢ່າງໜ້ອຍເຮົາຖືສ່ຳນີ້ນະ ນັບຖືພຸດ ພະທຳ ພະສົງນີ້ ຕາຍໄປແລ້ວເຮົາຈະໄປສູ່ສຸຄະຕິໂລກສະຫວັນພຸ້ນໃດ ບໍ່ໄດ້ເສຍເງິນຈັກກີບຈັກບາດເດ້ນີ້ ແມ່ໃຫຍ່ ນັບຖືພຸດ ພະທຳ ພະສົງນະ. ເພາະວ່າການເຮົານັບຖືພຸດ ພະທຳ ພະສົງ ຫຼືວ່າເຮົາໄດ້ຍິນໄດ້ຟັງຄູບາອາຈານມາເທດ ມາບອກມາສອນນີ້ ອັນນີ້ກໍຊິເປັນຊັບໃຫ້ແກ່ເຮົາເນາະ ຈະເປັນທີ່ເພິ່ງແກ່ເຮົາໄປໃນພົບໜ້າຊາດໜ້າ. ເພາະວ່າຄົນເຮົານີ້ເກີດມາໃນໂລກນີ້ ແມ່ນວ່າຊິລ່ຳຊິລວຍ ຊິຮັ່ງຊິມີຫຼາຍປານໃດກໍຢ່າ ເຂົ້າຂອງເງິນທອງນັ້ນ ເຮົາຕາຍໄປແລ້ວນະ ບໍ່ມີໃຜເອົາໄປນຳໄດ້. ເຄີຍເຫັນຢູ່ບໍ່ ຄົນລວຍນະ ລົດວີໂກ້ ລີໂວ້ ເລັກຊັສ ເອົາໄປນຳມີຢູ່ບໍ່? ເງິນ 100 ລ້ານ ພັນລ້ານ ຂົນເອົາໄປມີຢູ່ບໍ່? ບໍ່ໄດ້ມີເນາະ. ກີບໜຶ່ງບາດໜຶ່ງເອົາໄປນຳບໍ່ໄດ້ ເຂົາຈູດຖິ້ມເລີຍ ເຂົາຈູດຖິ້ມນະ ເອົາໄປນຳບໍ່ໄດ້. ສິ່ງພວກນັ້ນເປັນຫຍັງ? ເປັນຊັບພາຍນອກ ພະເຈົ້າວ່າ ເປັນຊັບຂອງຄົນທົ່ວໄປ ບໍ່ສາມາດຈະຕິດຕາມເຮົາໄປໄດ້. ແຕ່ວ່າຖ້າຄົນສະຫຼາດ ຄົນມີປັນຍາ ເອົາຊັບພາຍນອກນີ້ມາເປັນອະລິຍະຊັບພາຍໃນ ຄືເຮົາທັງຫຼາຍເນາະ ເຮົາມີແລ້ວກໍຮູ້ຈັກເສຍສະຫຼະໃນການທຳບຸນໃຫ້ທານ ບໍ່ວ່າແຕ່ໃຫ້ທານແຕ່ທາງວັດທາງວາຢ່າງດຽວເນາະ. ການເຮົາເສຍສະຫຼະການສ້າງຖະໜົນຫົນທາງກໍເປັນບຸນແລ້ວນະ. ໄດ້ບຸນຫຼາຍເດ້ ການສ້າງຖະໜົນຫົນທາງນີ້ ໄດ້ບຸນທັງກາງເວັນກາງຄືນ. ຄືວ່າໄດ້ບຸນທັງກາງເວັນກາງຄືນນະ ເຂົາທ່ຽວຢູ່ເບິດມື້ເບິດຄືນ ເຮົາກໍໄດ້ບຸນ. ເຂົາໄປທ່ຽວຍາມໃດກໍໄດ້ບຸນຍາມນັ້ນ ເຫັນບໍ່ນະ? ສ້າງຖະໜົນຫົນທາງ ສ້າງໂຮງໝໍຊີ້ນະ ສ້າງໂຮງຮຽນຊີ້ນະ ມັນກໍເປັນບຸນເບິດທຸກຢ່າງເນາະ. ໃນການເຮົາທຳບຸນໃຫ້ທານ ມັນກໍໄດ້ຫຼາຍຢ່າງເນາະ ໃນການໃຫ້ນະ. ອັນນີ້ເດ້ສຳຄັນເນາະ ໃນການເຮົາມາທຳບຸນໃຫ້ທານນະ. ອັນນີ້ເຮົາເປັນຊາວພຸດ ເປັນພຸດທະບໍລິສັດນະ ການເຮົານັບຖືສາສະໜາພຸດນີ້ ເຮົາກໍຈະໄດ້ຟັງທຳຈາກພໍ່ແມ່ຄູບາອາຈານ ເຮົາຈະໄດ້ຮູ້ວ່າ ໂອ້ ສິ່ງນີ້ມັນເປັນບາບ ສິ່ງນີ້ມັນເປັນບຸນ ສິ່ງນີ້ມັນບໍ່ຄວນທຳ ສິ່ງນີ້ມັນຄວນທຳ. ເພາະວ່າພະເຈົ້າເພິ່ນສອນນີ້ ໃຫ້ເຮົາອອກຈາກທຸກ ຈາກໂທດ ຈາກທຸກ. ເພາະວ່າຄົນເຮົານີ້ເກີດມາໃນໂລກນີ້ ມັນເປັນທຸກ ມ່ໃຫຍ່ເຫັນບໍ່ຄວາມທຸກເຈົ້າຂອງນະ? ພຸດທະເຈົ້າວ່າຈັ່ງໃດ? ການເກີດກໍເປັນທຸກ. ທຸກບໍ່ເກີດນະ? ແມ່ໃຫຍ່ເບັ່ງລູກອອກມານີ້ມີແຮງຢູ່ບໍ່? ມ່ວນບໍ່ເບັ່ງລູກນະ? ຄືວ່າຮ້ອງຄຳປະທີບຊິຕາຍ ມັນເຈັບ. ບໍ່ໄດ້ຮ້ອງພະເຈົ້ານະ. ມ່ວນເດ້ ອອກລູກມີຢູ່ບໍ່? ມີແຕ່ ໂອ້ຍ ເຈັບເດ້ ເພິ່ນວ່າ. ພະເຈົ້າ ການເກີດກໍເປັນທຸກ ເພິ່ນວ່າ ເຫັນບໍ່? ເກີດມາເປັນທຸກເດ້ ແມ່ກໍທຸກ ລູກກໍທຸກ. ບາງຄົນນີ້ ລູກກໍຕາຍ ແມ່ກໍຕາຍຕອນອອກລູກນະ ເຫັນບໍ່ນະ? ຄວາມທຸກນະ. ການເກີດກໍເປັນທຸກ ເພິ່ນວ່າ. ການແກ່ກໍເປັນທຸກ. ແມ່ໃຫຍ່ມີຄວາມສຸກບໍ່ ເຖົ້າແລ້ວນະ? ທຸກແນວໃດ? ຊິລຸກຂຶ້ນເອົາກົ້ນຂຶ້ນກ່ອນແຫຼະ ຈຶ່ງຊິມີຄວາມສຸກເດ້ເນາະ. ການແກ່ກໍເປັນທຸກ ເພິ່ນວ່າ. ຊິລຸກກໍໂອຍ ຊິນັ່ງກໍໂອຍແລ້ວ ເພິ່ນວ່ານີ້. ກ່ອນຊິລຸກກໍບໍ່ແມ່ນທຳມະດາເດ້ ເຫັນບໍ່? ຄວາມແກ່ກໍເປັນທຸກ ພະເຈົ້າເພິ່ນວ່າ. ຄວາມເຈັບໄຂ້ໄດ້ປ່ວຍກໍເປັນທຸກ ບັດນີ້. ໃຜແດ່ ໂອ້ຍ ນອນໄຂ້ຢູ່ ກູມີຄວາມສຸກເດ້ ກູໄຂ້ ມີຢູ່ບໍ່? ເຫັນບໍ່ນະ? ຄວາມເຈັບໄຂ້ໄດ້ປ່ວຍກໍເປັນທຸກ ເພິ່ນວ່າ. ຕໍ່ມາເດ້ບັດນີ້ ຄວາມຕາຍກໍແຮ່ງທຸກຄັກບັດນີ້ເນາະ. ບໍ່ທຸກຈັ່ງໃດ ທຸກຈົນຕາຍພຸ້ນນະ ມັນອົດທົນບໍ່ໄດ້ເນາະ ມັນເຈັບມັນປວດນະ. ນັ້ນແຫຼະເພິ່ນວ່າ ພະເຈົ້າເພິ່ນສອນນະ ການເກີດ ການແກ່ ການເຈັບ ການຕາຍ ມັນເປັນທຸກ ເພິ່ນວ່າ ໃນການວຽນວ່າຍຕາຍເກີດ ໃນວັດຕະສົງສານນີ້. ແຕ່ວ່າເກີດມາເປັນຄົນກໍຍັງດີເດ້ ຕາຍໄປແລ້ວນະ. ແຕ່ວ່າມັນບໍ່ແນ່ນອນນະ ບັດນີ້ເຈົ້າຕາຍໄປແລ້ວ ໃຜໝັ້ນໃຈວ່າ ໂອ້ຍ ຂ້ານ້ອຍຕາຍຊິໄປເກີດຢູ່ສະຫວັນ ແມ່ໃຫຍ່ມີບໍ່? ນັ້ນ ເຫັນບໍ່ນະ? ເຫັນບໍ່ ຄົນເຮົານະ ຕາຍໄປແລ້ວ ຈັກເດ້ ຈັກຊິເກີດເປັນຫຍັງ ເພິ່ນວ່າເດ້ບັດນີ້ ບໍ່ຮູ້ວ່າຈະຄ່ອຍໄປເກີດເປັນຫຍັງ ເຫັນບໍ່? ແຕ່ວ່າຄົນຈະຮູ້ກໍຄືພະອະລິຍະບຸກຄົນເນາະ ຈະຮູ້ວ່າເຈົ້າຂອງຕາຍໄປແລ້ວຊິໄປໃສ ຊິໄປເກີດເປັນຫຍັງ ກໍສາມາດຈະຮູ້ໄດ້ເນາະ. ແຕ່ວ່າຄົນເຮົາທຳມະດາສາມັນນີ້ແລ້ວແລ້ວ ຕາຍໄປແລ້ວຈະໄປເກີດຢູ່ໃສ? ກໍບໍ່ໄປໃສດອກຄົນເຮົານະ ມີທາງໃຫ້ເຮົາເກີດນະ ເພິ່ນເອີ້ນວ່າຫຍັງ? 31 ພູມ. ຄົນເຮົານະ ບໍ່ພູມໃດກໍພູມໜຶ່ງ ຖ້າຍັງມີກິເລດຢູ່ ຍັງວຽນວ່າຍຕາຍເກີດນະ. ພູມມະນຸດກໍມີໜຶ່ງເນາະ ມະນຸດນະມີໜຶ່ງ ເກີດມາເປັນຄົນນະ. ພູມຂອງເທວະດາມີຫົກຊັ້ນ ພົມມະໂລກມີ 20 ຊັ້ນ ແລະກໍອະບາຍະພູມມີສີ່ ລວມກັນກໍເປັນ 31 ພູມ ລວມກັນນະ. ຖ້າເຮົາຍັງບໍ່ໄດ້ເບິດກິເລດນີ້ ເຮົາຕ້ອງເກີດແນ່ນອນ. ຈັກຊິໄປເກີດເປັນຫຍັງກໍບໍ່ຮູ້ ຊິໄປຕົກນະລົກ ຫຼືວ່າໄປຂຶ້ນສະຫວັນ ກໍຄືການກະທຳຂອງເຮົາເອງເນາະ ຫຍັງ ແຕ່ລະຄົນນະ. ຄົນເຮົານີ້ຊິໄປນະລົກ ຫຼືໄປສະຫວັນນະ ບໍ່ຕ້ອງໄປຖາມຄົນອື່ນເດີ ແມ່ໃຫຍ່ ເບິ່ງເຈົ້າຂອງເອງຫັ້ນລະ. ເບິ່ງການກະທຳແຕ່ລະຄົນນະ ເຮົາເບິ່ງກໍໄດ້ວ່າໝໍນີ້ຕາຍໄປແລ້ວຊິໄປໃສນໍ ໝໍນີ້ ແມ່ອອກອັນນີ້ ແມ່ໃຫຍ່ອັນນີ້ ຊິໄປສະຫວັນ ຫຼືໄປນະລົກ. ຄືພວກເຮົາທັງຫຼາຍຫັ້ນແຫຼະ ເຮົາທຳແຕ່ຄວາມງາມຄວາມດີ ເຂົ້າວັດຟັງທຳ ຈຳສິນ ຈະເລີນພາວະນາຕະຫຼອດນີ້ ບໍ່ໄປແລ້ວນະລົກເນາະ ແມ່ໃຫຍ່ ກໍໄປສະຫວັນພຸ້ນແລ້ວ ແມ່ນຢູ່ບໍ່? ຢາກຕົກນະລົກກໍບໍ່ໄດ້ຕົກ ຖ້າຄົນເຮັດຄວາມດີຫຼາຍນະ. ເປັນຂີ້ຝຸ່ນເລີຍ ມັນກໍແມ່ນຢູ່ແນວນັ້ນກໍໄດ້ ແຕ່ວ່າຈິດວິນຍານຂອງເຮົາເນາະ ມັນກໍຍັງລ່ອງລອຍ ເຮົາຍັງຈະໄປຈຸຕິທາງອື່ນຢູ່ເນາະ. ເຮົາຍັງບໍ່ໄດ້ເບິດກິເລດຕັນຫານະ ແມ່ນຊິເປັນຂີ້ຝຸ່ນໃດ ມີແຕ່ຮ່າງກາຍເຮົາເປັນຂີ້ຝຸ່ນນະ. ເພາະວ່າກາຍເຮົານີ້ມັນເປັນທາດດິນເນາະ ເຂົາໄປຈູດກໍເປັນຂີ້ດິນ ຕໍ່ໄປຊິເປັນອີ່ຫຍັງຮ່າງກາຍເຮົານະ? ພວກກະດູກພວກນັ້ນກໍເປັນຂີ້ດິນ ເປັນອັນນ່າ ເປັນທາດດິນເນາະ. ເພາະຄົນເຮົານີ້ປະກອບດ້ວຍຫ້າທາດບໍ? ຫົກທາດລວມກັນນະ ທາດດິນ ທາດນ້ຳ ທາດໄຟ ທາດລົມ ຫຍັງ ອາກາສະທາດ ທາດວ່າງບໍ? ທາດວິນຍານເນາະ ມີຫົກທາດນະ. ແຕ່ວ່າມັນກໍເວົ້າເລື່ອງນີ້ກໍຍາກເດ້ ຖ້າເຮົາບໍ່ໄດ້ສຶກສານີ້ກໍໄດ້ ແມ່ໃຫຍ່ນີ້. ຄັນເວົ້າເລື່ອງວິນຍານນີ້ກໍບໍ່ຮູ້ຊ້ຳເນາະ ແມ່ໃຫຍ່. ບາງຄົນວ່າວິນຍານນີ້ຄືຊິ ອູ້ຍເນາະ ເຫັນບໍ່ ບາງຄົນນະ ດວງວິນຍານເພິ່ນວ່າ. ຖ້າພາສາບ້ານເຮົານີ້ ວິນຍານເດີ ແມ່ໃຫຍ່ ວິນຍານຄືຄວາມຮັບຮູ້ ວິນຍານນະ. ຄົນຕາຍໄປແລ້ວນີ້ ວິນຍານນີ້ເບິດແລ້ວເດ້ຫັ້ນນະ ວິນຍານນະ ບໍ່ໄດ້ມີເດີ ຊິບອກໃຫ້ນະ ບໍ່ໄດ້ຮູ້ອີ່ສັງ. ເຫັນບໍ່ ເຂົາໄປຈູດກໍນອນເສີຍຢູ່. ຖ້າມັນມີວິນຍານມັນກໍເຈັບ ກໍຈູດເຂົາ ເຂົາຈູດ ມັນໄໝ້ ເຫັນບໍ່? ວິນຍານຄືຄວາມຮັບຮູ້ ຄືເຮົາຮູ້ຫຍັງ? ຄວາມສຸກຄວາມທຸກມັນເກີດຂຶ້ນ ເຫັນບໍ່? ນັ້ນແຫຼະ ມັນຮັບຮູ້ເນາະ. ເຮົາສ່ວນຫຼາຍບໍ່ເຂົ້າໃຈເນາະ ໂອ້ ວິນຍານເນາະ ດວງວິນຍານນັ້ນ ດວງວິນຍານນີ້ ເພິ່ນກໍວ່າໄປເນາະ. ແຕ່ວ່າຕາຍໄປແລ້ວກໍເປັນສັດ ເອີ້ນວ່າເປັນສັດ ສັດຫຍັງ? ສັດນະລົກ ພວກເປັນເປດ ພວກສັດທັງຫຼາຍເນາະ. ຄືພາສາບ້ານເຮົານີ້ ຄືພາສາພຸດທະເຈົ້າເພິ່ນເວົ້າໃຫ້ສັດ ສັດຕະແປວ່າຜູ້ຂ້ອງ ຍັງຂ້ອງຢູ່ເນາະ. ກໍຄືພວກເຮົານີ້ ຄົນກໍສັດຄືກັນເດ້ ແມ່ນຊິວ່າເປັນແຕ່ຄວາຍແຕ່ງົວ ເອີ້ນວ່າສັດເນາະ. ຕາບໃດເຮົາຍັງມີກິເລດຕັນຫານີ້ ເຮົາກໍຍັງຈະວຽນວ່າຍຕາຍເກີດ ໄປຂ້ອງໃນພົບຕ່າງໆນັ້ນແຫຼະ. ຖ້າເຮົາຍັງມີກິເລດຕັນຫາຢູ່ນະ ເຮົາຍັງບໍ່ໄດ້ບັນລຸທຳນະ. ເຈົ້າພວກເຮົາທັງຫຼາຍນີ້ ພາກັນສະແຫວງຫາ ເພື່ອຄວາມຫຼຸດພົ້ນ ເພື່ອຄວາມພົ້ນທຸກ. ແມ່ໃຫຍ່ຢາກເກີດຢູ່ບໍ່ແມ່ໃຫຍ່? ເຈົ້າຕາຍໄປແລ້ວຢາກຈະເກີດຢູ່ບໍ່? ບໍ່ຮູ້ເລີຍລາວວ່າ ບໍ່ຮູ້ແນວໃດ ເພາະວ່າຕາຍ ໂອ້ຍ ຢາກເກີດແລ້ວ ເພາະວ່າ ຖ້າເຂົາເວົ້າໃຫ້ວ່າ ແມ່ໃຫຍ່ ເຈົ້າຕາຍແລ້ວເຈົ້າຢ່າເກີດເດີ ເຈົ້າຊິຮ້າຍຂ້ອຍຢູ່ບໍ່? ຮ້າຍ ເຈົ້າບໍ່ໄດ້ເກີດເນາະ. ຄົນເຮົານະ ຊິເກີດຫຼືບໍ່ເກີດນີ້ ກໍມີເຫດປັດໄຈຂອງມັນເນາະ. ແມ່ນວ່າເຮົາຊິບໍ່ຢາກເກີດກໍເກີດຄືເກົ່າ ເຮົາສ້າງເຫດປັດໄຈໄວ້ເນາະ. ອັນນີ້ໄດ້ສຳຄັນເດ້. ແມ່ນວ່າຊິບໍ່ໄດ້ ຂໍນ້ອຍບໍ່ຢາກເກີດ ກໍຊິບໍ່ໄດ້ເກີດ ບໍ່ແມ່ນຈັ່ງຊັ້ນເດ້ເນາະ. ເຫດປັດໄຈທີ່ເຮົາໄດ້ກະທຳໄວ້ນະ ຖ້າເຮົາສ້າງປັດໄຈ ຫຼືການກະທຳຂອງເຮົາ ຄືພະ ຄືຄູບາອາຈານເພິ່ນມາຝຶກພັດທະນາຈິດໃຈເຈົ້າຂອງນີ້ນະ ເຮັດຈັ່ງໃດເຮົາຊິບໍ່ເກີດນະ? ຄືເຮົານີ້ມາລົດມາລະ ລະຢູ່ໃສ? ມາລະຄວາມໂກດ ຄວາມໂລບ ຄວາມຫຼົງ ລາຄະ ໂທສະ ໂມຫະ ອອກຈາກຈິດຈາກໃຈຂອງເຮົານີ້. ການປະຕິບັດທຳນີ້ບໍ່ໄດ້ປະຕິບັດຢູ່ໃສເດ້. ບໍ່ໄດ້ປະຕິບັດຢູ່ວັດເດ້ ປະຕິບັດທຳນະ. ປະຕິບັດຢູ່ໃສ? ປະຕິບັດຢູ່ໂຕເຮົານີ້ນະ. ເຮັດຈັ່ງໃດເຮົາຊິລະໄດ້ເນາະ? ລະຕົວຕົນໄດ້ ລະເຈົ້າຂອງນີ້ນະ. ລະຂັນຫ້າ ເອົາ ນີ້ເວົ້າເລື່ອງຂັນຫ້າແລ້ວເດີ ບາດນີ້ແມ່ໃຫຍ່. ຮູ້ຈັກບໍ່ຂັນຫ້ານະ? ບໍ່ແມ່ນທຽນຫ້າຄູ່ ດອກໄມ້ຫ້າຄູ່ເດ້ ຂັນຫ້ານະ ບໍ່ແມ່ນເດ້. ອັນໃດຂັນຫ້າ ວ່າຊິວ່າເນາະ ຄົນເຮົານະ ແຕ່ກ່ອນນະ. ຂັນຫ້າຄືຮູບ ເວທະນາ ສັນຍາ ສັງຂານ ວິນຍານ ໃນໂຕເຮົານີ້ນະ. ຊິໄດ້ບັນລຸທຳ ເຮົາລະໂຕນີ້ໄດ້ເນາະ. ລະວ່າອັນນີ້ບໍ່ແມ່ນຕົວຕົນຂອງເຮົາເດ້ນີ້ ມັນເປັນແຄ່ທາດຕາມທຳມະຊາດຊື່ໆ ບໍ່ແມ່ນຕົວຕົນຂອງເຮົາ. ເຮົາຕາຍໄປແລ້ວກໍເຮົາເອົາໄປນຳບໍ່ໄດ້ເນາະ ສິ່ງພວກນີ້ນະ. ນັ້ນແຫຼະ ບໍ່ແມ່ນທຳມະດາເດ້ວ່າຊິເຂົ້າເຖິງທຳມະໄດ້ ເຮົາຕ້ອງສຶກສາໃຫ້ລະອຽດອ່ອນ ທຳມະຄຳສອນພຸດທະເຈົ້າ ແຕ່ວ່າເຮົາສາມາດຈະເຂົ້າໃຈໄດ້ເນາະ. ຖ້າໃຜບໍ່ຢາກມາວຽນວ່າຍຕາຍເກີດ ບໍ່ຢາກມາທຸກອີກ ເຮົາກໍຄວນມາສຶກສາທຳມະຄຳສອນພຸດທະເຈົ້າ ຫາຫົນທາງອອກຈາກຄວາມທຸກ. ເພາະວ່າການວຽນວ່າຍຕາຍເກີດນີ້ ພຸດທະເຈົ້າເກີດເລື້ອຍໆ ມັນເປັນທຸກ ເພິ່ນວ່າ ເກີດຍາມໃດກໍທຸກຍາມນັ້ນແຫຼ້ວ. ຖ້າໃຜບໍ່ຢາກເກີດ ແມ່ໃຫຍ່ ຢາກເກີດບໍ່? ຖ້າໃຜບໍ່ຢາກຕາຍເນາະ ບໍ່ແມ່ນບໍ່ຢາກເກີດ. ຖ້າໃຜບໍ່ຢາກຕາຍ ເພິ່ນວ່າ ກໍຢ່າເກີດ. ເປັນຫຍັງ? ເກີດມາມັນຕາຍເດ້. ເກີດມາມັນຕ້ອງຕາຍແນ່ນອນ ເກີດນະ. ຖ້າໃຜບໍ່ຢາກຕາຍກໍຢ່າເກີດ ເພິ່ນວ່າ. ຄືໃຜບໍ່ເກີດ ຄືພະອະລະຫັນເນາະ. ເພິ່ນລະໄດ້ແລ້ວ ລະຄວາມໂກດ ຄວາມໂລບ ຄວາມຫຼົງໄດ້ແລ້ວ ໃນໂລກນີ້ນະ. ພະອະລະຫັນນີ້ດີສ່ຳໃດ? ເພິ່ນນີ້ຊິບໍ່ມີຄວາມໂກດ ບໍ່ມີຄວາມຢາກຮ້າຍເລີຍ. ພະອະລະຫັນນະ. ໃຜຊິມາປ້ອຍມາດ່າກໍເສີຍຢູ່ ບໍ່ຄຽດຜູ້ໃດ. ຄວາມໂກດເພິ່ນບໍ່ມີເດ້ ຄວາມໂລບກໍບໍ່ມີ. ຢາກໄດ້ຂອງຜູ້ນັ້ນ ຢາກໄດ້ຂອງຜູ້ນີ້ ເອົາເງິນເອົາຄຳມາໃຫ້ເປັນຮ້ອຍລ້ານພັນລ້ານກໍບໍ່ເອົາ. ຂ້ອຍບໍ່ຢາກໄດ້ອີກແລ້ວ ສິ່ງໝູ່ນັ້ນເນາະ. ຄວາມໂລບນະ ຄວາມໂກດ ຄວາມໂລບ ຄວາມຫຼົງ ຫຼົງໃນຊັບສົມບັດ ເຂົ້າຂອງເງິນທອງ ຫຼົງໃນລູກໃນເມຍ ຫຼົງຫຼາຍສິ່ງຕ່າງໆ ຄືໃນໂລກນີ້ ໝູ່ເຮົາພາກັນຫຼົງນະ ບໍ່ມີອີກແລ້ວເນາະ. ຊິໄປຫຼົງງົມງາຍສິ່ງພວກນັ້ນ ເພິ່ນລະໄດ້ເບິດ. ພະອະລະຫັນນະ ເພິ່ນຈຶ່ງສາມາດຈະເຂົ້າເຖິງທຳໄດ້ເນາະ. ລະລາຄະ ຄວາມຮັກຄວາມຊັງນີ້ກໍບໍ່ມີອີກ ບໍ່ຊັງຜູ້ໃດອີກ ບໍ່ຮັກຜູ້ໃດອີກ. ລາຄະ ໂທສະ ຄວາມໂກດ ຄວາມໂລບ ຄວາມຫຼົງ ເພິ່ນລະໄດ້ເບິດ. ພະອະລະຫັນນີ້ ຈະບໍ່ຢູ່ໃນຈິດໃນໃຈຂອງເພິ່ນເນາະ ສິ່ງພວກນີ້ນະ. ນັ້ນແຫຼະ ເພິ່ນຈຶ່ງເຂົ້ານິບພານ ບັນລຸທຳເປັນພະອະລະຫັນນະ ຊິບໍ່ມາວຽນວ່າຍຕາຍເກີດອີກຕໍ່ໄປເນາະ ກໍຊິບໍ່ທຸກບາດນີ້. ເຮົາທຸກຫຍັງ? ເຮົາທຸກຍ້ອນເຮົາເກີດມານີ້ ມັນກໍເລີຍເປັນທຸກ ທຸກແດ່ສຸກແດ່ເນາະ ເກີດມາເປັນຄົນນະ ປົນເປກັນໄປນະ. ນັ້ນແຫຼະ ຈະວ່າເຮົານັບຖືສາສະໜາພຸດນີ້ນະ ຄືເຮົານີ້ມາສຶກສາຄຳສອນພຸດທະເຈົ້າ ເພາະພຸດທະເຈົ້ານີ້ຮູ້ໂລກຢ່າງແຈ່ມແຈ້ງເນາະ. ພະພຸດທະເຈົ້າມາສອນພວກເຮົາທັງຫຼາຍນີ້ ໃຫ້ອອກຈາກທຸກ ຈາກໂທດ. ຄືຄູບາອາຈານນີ້ ເພິ່ນພາກັນມາຝຶກ ມາຫັດພັດທະນາຈິດໃຈເຈົ້າຂອງນີ້ ເພິ່ນພາມານີ້ ມາຫຍັງນີ້? ມາເຜີຍແຜ່ສິນທຳພ້ອມ ມາຝຶກເຈົ້າຂອງພ້ອມເນາະ. ເຈົ້າຂອງກໍຍັງມີກິເລດຕັນຫາຢູ່ ກໍມາຝຶກເຈົ້າຂອງ. ການມາຖືທຸດົງຄະວັດ ເພິ່ນສະມາທານທຸດົງຄະວັດນະ ຄືເພິ່ນມານີ້ ສັນເຂົ້າກໍສັນເທື່ອດຽວ ສັນອາສະນະດຽວ ເປັນວັດ. ຄົນອື່ນມາໃຫ້ທີຫຼັງກໍບໍ່ສັນໃດ ເພິ່ນສັນແລ້ວເນາະ. ຄືແມ່ໃຫຍ່ແຫຼະ ແມ່ນແຕ່ຍັງເພນ ເວລາຍັງບໍ່ເບິດ 11 ໂມງ 12 ໂມງ ໝົດເວລາເອົາອາຫານມາໃຫ້ເພິ່ນ ເພິ່ນກໍບໍ່ສັນ ເພາະວ່າເພິ່ນສະມາທານສັນເທື່ອດຽວເປັນວັດເນາະ. ການເດີນບິນທະບາດເປັນວັດຊີ້ນະ ສັນອາສະນະດຽວເປັນວັດ. ຄູບາອາຈານເພິ່ນພາກັນມານີ້ນະ ຄື 13 ຂໍ້ມັນຫຼາຍຂໍ້ເນາະ ເພາະວ່າເປັນຂໍ້ທີ່ຂັດເກົາ. ຜູ້ໃດບໍ່ຢາກປະຕິບັດກໍບໍ່ເປັນຫຍັງເນາະ. ພຸດທະເຈົ້າວ່າອັນນີ້ຄືທຸດົງຄະວັດນີ້ເປັນຂໍ້ຂັດເກົາ ໃຫ້ພະນີ້ຕັ້ງໃຈເພື່ອປະຕິບັດ ຂັດເກົາເຈົ້າຂອງ. ເຮັດຈັ່ງໃດເຈົ້າຂອງຊິດີຊິງາມ ຊິມີສິນມີທຳ ຊິສາມາດຈະເຂົ້າເຖິງທຳໄດ້ ສາມາດບັນລຸທຳໄດ້. ຂະໜາດຕີນແຕກຕີນໂພງ ໜ້າແຫຼ້ໜ້າດຳປານນີ້ ກໍຍັງບໍ່ຮູ້ຄວາມທຸກເຈົ້າຂອງໃນພະນີ້ກໍໄດ້. ກໍຍັງຢາກສຸກເຕັກໄປທາງໜ້າຢູ່ ເຫັນແລ້ວແມ່ນບໍ່? ມັນເປັນທຳມະດາເດ້ ເຮົາຫຼົງໃນຕົວໃນຕົນນີ້ນະ. ໜ້າດຳປານນີ້ກໍຍັງວ່າເຈົ້າຂອງງາມຢູ່ນີ້ນະ ຍັງຫຼົງໃນເຈົ້າຂອງຢູ່ ເຫັນບໍ່ນະ? ອັນນີ້ໄດ້ສຳຄັນເນາະ ການລົດການລະ ມັນແມ່ນທຳມະດາເດ້ ການລະກິເລດຕັນຫານີ້ ລະໃນຕົວໃນຕົນຂອງເຮົານີ້. ການປະຕິບັດທຳຄືກັນນີ້ ມີອອກຄືກັນ ກໍລະໃນຕົວໃນຕົນເຈົ້າຫັ້ນແຫຼະ. ພະສົງເຈົ້າຄືກັນ ໃນລະໃນຕົວໃນຕົນຂອງໃຜຂອງມັນເນາະ ໃນການປະຕິບັດທຳນີ້ ຄືພະເຈົ້າເພິ່ນບອກເພິ່ນສອນນະ. ນີ້ລະວ່າສຳຄັນທີ່ສຸດນີ້ ເຈົ້າເພິ່ນພາກັນມາເດີນຈາລິກ ກໍເພື່ອໃຫ້ອອກຕົນຍາດໂຍມຜູ້ບໍ່ເຄີຍຮູ້ເຄີຍເຫັນຄູບາອາຈານເພິ່ນເດີນທາງມາ. ບາງບ້ານບາງບ່ອນກໍຄູບາອາຈານກໍບໍ່ຄ່ອຍຫຼາຍເນາະ. ເວລາເຫັນພະສົງເຈົ້າກໍເກີດປີຕິ ເກີດຄວາມຍິນດີ. ຄືເຮົານີ້ເຫັນພະສົງອົງຄະເຈົ້າມາຫຼາຍນີ້ກໍດີໃຈ ຊື່ນໃຈ. ສ່ຳນີ້ກໍໄປສະຫວັນແລ້ວເດ້ ແມ່ໃຫຍ່ ສ່ຳນີ້ນະ. ເກີດສັດທາ ເກີດຄວາມເຫຼື້ອມໃສ. ຍັງບໍ່ທັນທຳບຸນນີ້ ບໍ່ທັນທຳບຸນນີ້ ເຮົາມາກາບມາໄຫວ້ ເກີດສັດທາ ເກີດຄວາມເຫຼື້ອມໃສນີ້ ຕາຍໄປແລ້ວໄປສູ່ສະຫວັນແນ່ນອນ ແມ່ໃຫຍ່. ຄືພວກເຈົ້ານີ້ແຫຼະນີ້ ພວກເຈົ້າມານີ້ ມື້ແລງເພິ່ນຂຶ້ນມື້ນອນ ຕາຍຊະມື້ແລງນີ້ນະ ໄປສະຫວັນໝົດເດ້ພວກເຈົ້ານີ້ເນາະ ແມ່ໃຫຍ່ເອີຍ. ສ່ຳນີ້ກໍໄດ້ ເອົາສ່ຳນີ້ລະເນາະ ມັນເດິກເດ້ແມ່ໃຫຍ່ ແມ່ໃຫຍ່ກໍເມື່ອຍລະ ຄູບາອາຈານເພິ່ນກໍເມື່ອຍ ຢ້ານແມ່ໃຫຍ່ເມືອປະ. ເອົາ ການສະແດງທຳກໍເຫັນວ່າສົມຄວນແກ່ເວລາເນາະ. ເອົາສ່ຳນີ້ກໍໄດ້ເນາະ ເພາະວ່າກໍວ່າມາດົນເຕີບ ຄູບາອາຈານເພິ່ນກໍເດີນທາງມາເມື່ອຍ. ເຈົ້ານ້ອຍ ເຈົ້ານ້ອຍກໍຫຼັບ ເຫັນບໍ່ນະ ນອນຟັງ. ຖືວ່າເຮົາກະໄດ້ຍິນໄດ້ຟັງກັບຄູບາອາຈານ ກໍຖືວ່າໂຊກດີເນາະ ເຮົາໄດ້ມາ. ເພາະວ່າມື້ອື່ນ ບິນທະບາດໄປ ມື້ອື່ນຜູ້ໃດຢາກຮ່ວມທຳບຸນເນາະ ເພາະວ່າຄູບາອາຈານປະມານ 6 ໂມງກວ່າໆ ເພິ່ນຈະເດີນຍ່າງອອກແຕ່ວັດ ເພິ່ນຊິບິນທະບາດໄປເລີຍ ໄປສັນທາງໜ້າ. ຜູ້ໃຫຍ່ກໍໃຜຢາກທຳບຸນ ຢາກທຳບຸນຖວາຍພັດຕາຫານ ໃສ່ບາດພາສາບ້ານເຮົາເນາະ ກໍຮຽນເຊີນຈະເລີນພອນ ຖ້າແຖວຂ້າງເຮືອນເຈົ້ານັ້ນລະ ທາງອອກໄປວັດເນາະ ໃຜຢາກຮ່ວມທຳບຸນ ເພາະວ່າເພິ່ນຈະບໍ່ສັນຢູ່ໃນນີ້ ເພິ່ນຈະຍ່າງໄປສັນທາງໜ້າ. ເຮົາກໍຮ່ວມທຳບຸນກັບເພິ່ນມື້ອື່ນ ເພາະວ່າເຮົາກໍບໍ່ມີໂອກາດໄດ້ທຳບຸນກັບຄະນະສົງໝູ່ໃຫຍ່ເນາະ. ນີ້ຖືວ່າປີລະເທື່ອ ຢ່າງໜ້ອຍກໍປີລະເທື່ອກໍຍັງດີເນາະ ເຮົາໄດ້ທຳບຸນກັບຄະນະສົງໝູ່ໃຫຍ່ 60 ກວ່າອົງມາລວມກັນນີ້ ຖືວ່າເຮົາກໍໄດ້ລວມກັນທຳບຸນໃຫ້ທານ. ເອົາ ການສະແດງທຳມະເຫັນວ່າສົມຄວນແກ່ເວລາ. ບຸນກຸສົນອັນໃດທີ່ພໍ່ແມ່ຄູບາອາຈານເພິ່ນໄດ້ເຮັດໄດ້ກະທຳໄດ້ສະສົມມາ ກໍຂໍໃຫ້ອອກຕົນຍາດໂຍມຈົ່ງມີສ່ວນແຫ່ງບຸນ ມີສ່ວນແຫ່ງທຳ. ກໍຂໍໃຫ້ເຮົາທັງຫຼາຍຈົ່ງມີແຕ່ຄວາມສຸກ ຄວາມຈະເລີນ ຫາຍທຸກໂສກໂລກໄພປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບໄປໂດຍສິນ ປະກອບໄປໂດຍທຳແລ້ວ ຂໍຄວາມຄິດນັ້ນ ຄວາມປາດຖະໜານັ້ນ ຈົ່ງສຳເລັດ. ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທຳມະສານ ສົມບັດ ໂຊກລາບ ລ່ຳລວຍ ມັ່ງມີສີສຸກ ໂດຍທົ່ວກັນທຸກທ່ານທຸກ